ສະບາຍດີ. ມື້ນີ້ຊິມາສອນຄຳວ່ານຳເນາະ, ການອອກສຽງນຳເນາະ ໃນພາສາອັງກິດຂອງອັງກິດ ແລະກະອັງກິດອາເມລິກາເນາະ. ແລ້ວເວລາຮຽນເນາະ ໃຫ້ເຮົາຮຽນທັງສຳນຽງຂອງອັງກິດ ແລະກະສຳນຽງຂອງອາເມລິກາເນາະ. ກໍເພາະວ່າຝຣັ່ງບາງຄົນເນາະ, ບໍ່ແມ່ນບາງຄົນ, ສ່ວນຫຼາຍເຂົາຈະອອກສຽງບໍ່ຄືກັນ. ຄືບາງຄົນເຂົາຈະອອກສຳນຽງຂອງປະເທດອັງກິດ ແລ້ວກໍບາງຄົນເຂົາຈະອອກສຳນຽງຂອງປະເທດອາເມລິກາ. ສະນັ້ນເຮົາຕ້ອງຮຽນຮູ້ໄວ້ເນາະ ຈຶ່ງສະບາຍເວລາເຮົາໄປລົມນຳແຂກຕ່າງປະເທດເນາະ ຫຼືວ່າຮູ້ຫຼາຍກວ່ານັ້ນກໍແຮ່ງດີເນາະ ຄືອັງກິດຂອງອອສເຕຣເລຍບໍ ອັງກິດຂອງອິນເດຍບໍ ຫຼືວ່າປະເທດອື່ນໆເນາະ. ຄືປະໂຫຍກນີ້ເນາະ ຖ້າສຽງ ຫຼືວ່າສຳນຽງຂອງອາເມລິກາ ເຂົາຈະອອກວ່າ Give me that water, please. Give me that water, please. ຖ້າແມ່ນຄົນອັງກິດ ຫຼືວ່າສຳນຽງຂອງອັງກິດເນາະ ເຂົາຈະອອກສຽງວ່າ Give me that water, please. Give me that water, please. ອາເມລິກາເຂົາຈະອອກສຽງວ່າ ດໍເນາະ ອອກ ດ ດ ຄື water ເຂົາຈະອອກ water, water. ແລ້ວຄົນອັງກິດ ຫຼືວ່າສຳນຽງຂອງອັງກິດ ເຂົາຈະອອກສຽງ ທ ທ ເນາະ. ແລ້ວຕົວຢ່າງຕົວທີສອງເນາະ ສຳນຽງຂອງອາເມລິກາເນາະ This water is too hot. This water is too hot. ຖ້າແມ່ນສຳນຽງຂອງອັງກິດເນາະ ເຂົາຈະອອກສຽງວ່າ This water is too hot. This water is too hot. ຟັງດີໆເນາະ. ອັນນີ້ຈະເປັນຕົວຢ່າງເລັກໆນ້ອຍໆເນາະ ທີ່ແທ້ນີ້ມີຫຼາຍຄຳທີ່ເຂົາອອກສຽງບໍ່ຄືກັນເນາະ. ຂໍຂອບໃຈ.